ບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນເນາະ ມາພົບມາພໍ້ກັບສາວລາວເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ມື້ນີ້ສາວລາວກໍມາຢູ່ໃນຊ່ອງຂອງນາຄິນແສງສົມເນາະ ນາຄິນແສງສົມ ຄືຢູ່ໃນລູກຫຼານບ້ານນາມ່ວງເຮົານີ້ແຫຼະເນາະພີ່ນ້ອງ. ນ້ອງເພິ່ນກໍມາເປີດຊ່ອງ ເປັນຊ່ອງນ້ອງໃໝ່ເນາະພີ່ນ້ອງ. ກໍຖ້າວ່າເພິ່ນເຮັດຄລິບບໍ່ດີບໍ່ງາມແນວໃດກໍຕິຊົມໄດ້ເນາະພີ່ນ້ອງ ແລະ ຢາກໃຫ້ນ້ອງເພິ່ນເຮັດຄລິບສະໄຕແນວໃດ ແລ້ວກໍອອກມາປະເພດໃດກໍຄອມເມັນນ້ອງເພິ່ນເລີຍເນາະພີ່ນ້ອງ. ກໍຄືເພິ່ນຊິພາໄປເຮັດຕາມສະໄຕຂອງເພິ່ນ ຫຼືວ່າຕາມວິຖີຊີວິດ ຫຼືວ່າການດຳລົງຊີວິດຂອງເພິ່ນເນາະພີ່ນ້ອງ. ກໍຄືເຈົ້າ ຄັນອັນນັ້ນ ສ່ວນມາກນີ້ເຈົ້າຊິພາພີ່ນ້ອງໄປຫາຫຍັງນີ້? ຢູ່ໄຮ່ຢູ່ນາເລີຍ ຢູ່ໄຮ່ຢູ່ນາພີ່ນ້ອງ ບໍ່ໄດ້ໄປທາງໃດ ຢູ່ໄຮ່ຢູ່ນາ ບໍ່ໄດ້ໄປທາງໃດ. ຕື່ນຍາມມື້ເຊົ້າມາໄປນາ ຄ່ຳມາເຮັດວຽກແລ້ວເຂົ້າມາບ້ານ. ຕື່ນຍາມມື້ເຊົ້າໄປ ຊິພາໄປຫາກົບຫາຂຽດວ່າຊັ້ນເນາະ. ແມ່ນ ຫາກົບຫາຂຽດ ຫາໜ່ວຍຫົວມັນພີ່ນ້ອງເອີຍ. ລໍໄປກິນຫົວເຜືອກຫົວມັນນຳລາວເນາະ. ນ້ອງເພິ່ນກໍເປັນນ້ອງໃໝ່ເນາະພີ່ນ້ອງ. ໂດຍ ກໍວິຖີກັບຊີວິດຊົນນະບົດທີ່ບ້ານເຮົາ ຫຼືວ່າຂອງຊາວລາວນີ້ແຫຼະເນາະພີ່ນ້ອງ. ກໍອາດຊິມີຫຼາກຫຼາຍຊ່ອງທີ່ໄດ້ເຮັດໄດ້ທຳ ແຕ່ການທີ່ວ່າແຕ່ລະຊ່ອງມັນກໍຊິບໍ່ແມ່ນວ່າຊິເຮັດຄລິບແບບປະເພດດຽວກັນສະເໝີໄປເນາະພີ່ນ້ອງ. ກໍໃຫ້ພີ່ນ້ອງຝາກກົດຕິດຕາມ ກົດຊັບຕະໄຄ ກົດກະດິ່ງໃຫ້ນ້ອງເພິ່ນຜ່ານໄວໆເດີພີ່ນ້ອງ ເພາະວ່ານ້ອງເພິ່ນກໍເປັນນ້ອງໃໝ່ ກໍເພິ່ງມາແຕ່ກຸງເທບເນາະ. ຫຼາຍເດືອນແລ້ວ ໄດ້ຫຼາຍເດືອນແລ້ວບໍ່? ຕັ້ງແຕ່ເດືອນພຶດສະພາ ສິ້ນເດືອນພຶດສະພາ ກໍ 4 ເດືອນ ຫຼັງສົງການ. ຫຼັງສົງການ ພໍດີຊ່ວງໂຄວິດກຳລັງລະບາດໃໝ່ໆ ແມ່ນບໍ່? ແມ່ນ ພໍດີຮ້ານປິດແລ້ວກໍຂຶ້ນມາເລີຍ ກັກໂຕ. ໂອ້ ກັກໂຕຢູ່ສະຫວັນ 18 ມື້. ປ້າ 18 ມື້ ຈັ່ງມາກັກໂຕຢູ່ພີ້ອີກບໍ່? ແມ່ນ. ພໍດີຈັກມື້ບາດນີ້? ເກືອບເດືອນພຸ້ນແຫຼະ. ເກືອບເດືອນ ຊ່ວງນັ້ນມັນກໍຍັງບໍ່ແຮງປານນີ້ຫັ້ນເດ້. ແຕ່ດຽວນີ້ ເດືອນກວ່າຍັງບໍ່ໄດ້ອອກ ດຽວນີ້. ແມ່ນ. ທີ່ເຂົາເຈົ້າກັກໂຕມານັ້ນ ເດືອນກວ່າຍັງບໍ່ໄດ້ອອກ ທີ່ຢູ່ສະຫວັນນະເຂດນະ. ບັດບັງເອີນມື້ມາເນາະ ຜູ້ບໍ່ຕິດເນາະ ຂຶ້ນລົດນຳກັນ ລົດຂົນສົ່ງທີ່ທະຫານເຂົາເຈົ້າເອົາໄປລັດຫັ້ນນີ້. ແຕ່ບັດນີ້ເອົາຂຶ້ນມານຳກັນໃນລົດ ທີ່ເທົ່ານັ້ນ ຖ້ຽວເທົ່ານັ້ນເນາະ. ບັດມີຄົນຕິດຊະຫັ້ນນະ. ແລ້ວມີຄົນຕິດຊະ ພວກບໍ່ຕິດນະ ເຂົາເຈົ້າກໍກັກມ້ຽນອີກ ເພາະວ່າ ອີ່ຫຼີນີ້ ແຫຼະ ໃນລົດນະ ມັນມາຕິດແລ້ວເດ້. ກໍເລີຍ ປົກກະຕິນີ້ ຂະໜາດແບບສູນກັກໂຕເນາະ ມັນຫຼາຍຄົນ ແບບມີຄົນຕິດຜູ້ໜຶ່ງ ແລ້ວກໍຄືຂັງໝົດເລີຍພຸ້ນນະ. ໃຄແຕ່ເຮົາມານະ ເຈົ້ານາຍເຂົາມາສົ່ງຫັ້ນເດ້ ຄົນໝູ່. ອໍ ໄດ້ຂີ່ລົດອັນນັ້ນ. ໂອ້ ກໍດີຄືກັນເນາະ. ບ້ານລາວຢູ່ຍະໂສ. ອໍ ລາວກໍມາຍະໂສຄືກັນ. ແມ່ນ ລາວກໍປິດຮ້ານເລີຍ ລາວກໍມາຢູ່ຍະໂສ. ເທື່ອລາວເບິ່ງເດ້ ຊິຝາກຄວາມຄິດຮອດຄິດເຖິງລາວແດ່. ຄິດຮອດຄືເກົ່າ ກໍຍັງແຊັດຍັງທັກຫາກັນຄືເກົ່າ. ເພິ່ນກໍແພງເປັນລູກເປັນຫຼານ. ເຈົ້າໄປເຮັດງານໄດ້ຈັກປີຢູ່ກຸງເທບ? 6 ປີ. 6 ປີພຸ້ນນະ. ໄປຢູ່ນຳລາວຈັກປີເລີຍ? 5. ໄປຢູ່ນຳລາວນະ 5 ປີເລີຍ. ປ້າ ລົງໄປແລກໆ ກໍໄປເຮັດງານບ້ານ 3 ເດືອນ ໂຮງງານ 1 ເດືອນ ຈາກນັ້ນກໍຢູ່ນຳລາວ ຈົນທ້າວຂຶ້ນມາ ຂຶ້ນມາບ້ານກໍຍັງກັບລົງໄປຢູ່ນຳລາວຄືເກົ່າ. ເງິນເດືອນຊິບໍ່ແພງກໍຢູ່ ເພິ່ນດີກໍຢູ່ນຳເພິ່ນ ຢູ່ຄືພີ່ຄືນ້ອງ. ແມ່ນ ປະມານນີ້ເນາະ. ເພິ່ນກໍນັບຖືເປັນລູກເປັນຫຼານ ມີຫຍັງກິນເຂົ້າກໍກິນແບບ ຮ້ານເພິ່ນມີຮ້ານດຽວໃກ້ໆ ທີ່ເອື້ອຍໄປຫານະ. ແມ່ນ. ອໍ ມີອັນສອງ ສອງບໍ່? ສອງຮ້ານ ຮ້ານເຮົາຢູ່ນະ ຮ້ານແມ່ ອີກຮ້ານໜຶ່ງນະຂອງລູກ ຢູ່ຕົງຂ້າມກັບຕະຫຼາດປາກຄອງ. ອໍ ຢູ່ຝັ່ງທາງນີ້. ແມ່ນ ເຮົາໄປແລກໆ ເຮົາກໍໄປຢູ່ຮ້ານນັ້ນກ່ອນຫັ້ນແຫຼະ. ເພິ່ນຍັງບໍ່ທັນສ້າງຮ້ານ ຕົງກັນຂ້າມກັບຕະຫຼາດປາກຄອງ ແຕ່ມັນຊິເປັນຖະໜົນສອງ ສີ່ເລນເນາະ. ແມ່ນ. ຄົນລະສອງ ຄົນລະຝັ່ງ. ຄົນລະຝັ່ງເລີຍ. ຄົນລະຝັ່ງ. ຊິເຫັນຢູ່ຄັນວ່າອັນນີ້ທາງນັ້ນ. ແຕ່ບໍ່ເຄີຍໄປ ເຫັນຢູ່ຮ້ານຈິ້ມຈຸ່ມ. ໂອ້ຍ ຮ້ານຈິ້ມຈຸ່ມ. ຕອນໄປຢູ່ນຳເພິ່ນແລກໆນະ ເສດຖະກິດມັນກໍຍັງດີເນາະ. ແມ່ນ ໂຕະ 31 ໂຕະນີ້ເຕັມເບິດ. ຄົນງານ ແຕ່ລະມື້ແມ່ນບໍ່? ແມ່ນ ຄົນງານນະ 12 ຄົນ 13 ຄົນ. ຄູ່ມື້ນີ້ນະ ຮ້ານລະສອງຄົນ ຮ້ານລະສາມຄົນ ເພາະວ່າໂຄວິດເນາະ ພີ່ນ້ອງເນາະ. ໂຄວິດ. ດຽວເຮົາຊິມາຖາມຄວາມຮູ້ສຶກຕອນເພິ່ນໄປເຮັດງານຢູ່ອັນນັ້ນ ຢູ່ກຸງເທບ ໄດ້ປະສົບການຫຍັງແດ່ເນາະ ພີ່ນ້ອງ. ເຮົາກໍຊິມາຖາມນ້ອງເພິ່ນເນາະວ່າ ການທີ່ເພິ່ນໄປທຳງານກຸງເທບນັ້ນ ຕັ້ງແຕ່ວ່າ 5 ປີພຸ້ນເນາະ ພີ່ນ້ອງ. ເພິ່ນໄປເຮັດງານນະ ຕັ້ງແຕ່ 5 ປີ ໄປເຮັດງານນີ້ ວ່າເພິ່ນໄດ້ປະສົບການຫຍັງແດ່ ແລ້ວເພິ່ນໄປເຮັດງານຫຍັງເນາະ ພີ່ນ້ອງ. ຕອນແລກໆນະ ເຂົາໄປ ເລີ່ມແຕ່ວ່າລົງກຸງເທບເລີຍບໍ່ວ່າ 5 ປີນະ? ເອີ. ຕັ້ງແຕ່ລົງກຸງເທບເລີຍ. ເຮົາໄປຕັ້ງແຕ່ອາຍຸເຮົາ 12 ຈົນ 19. ປາດ ລວງຮີດແລ້ວຕອນ ເອີ ກຳລັງ ເປັນສາວສ່ຳນ້ອຍ ອໍ ເປັນສາວສ່ຳນ້ອຍ ອໍ ເນາະ ພີ່ນ້ອງ. ຕັ້ງວ່າລົງໄປ ແລ້ວໄປເຮັດງານນີ້ ໄດ້ເຮັດງານ ລົງໄປແລ້ວໄດ້ເຮັດງານທີ່ວ່າຢູ່ນຳເຈົ້ານາຍຍະໂສນີ້ໂລດບໍ່ ຫຼືວ່າ? ບໍ່ ໄປເຮັດງານບ້ານ ນຳຄົນໄທ ຈີນ ເງິນເດືອນ 5000 ເລີຍຕອນນັ້ນນະ. ຕອນນັ້ນຢູ່ໄດ້ຈັກເດືອນ? 3 ເດືອນ. ເດືອນທີ 3 ເຮົາບໍ່ໄດ້ເງິນຊ້ຳ ມາອອກກ່ອນ. ອອກກ່ອນ. ເອີ ແລ້ວຕໍ່ມາເດ? ຕໍ່ມາໄປເຮັດໂຮງງານປັກໄຟ. ປັກໄຟແບບໃດ? ປັກໄຟ ສຽບປັກໄຟ. ແມ່ນ. ທຸກຢ່າງ. ໄດ້ເດືອນໜຶ່ງ ແລ້ວກໍຍ້າຍມາເຂົ້າຮ້ານອາຫານເລີຍ. ຈັ່ງວ່າຢູ່ໄດ້ເລີຍ. ແມ່ນ. ຈົນໄດ້ 5 ປີ. ແລ້ວໂຕໄປເຮັດຢູ່ຮ້ານອາຫານນະ ຢູ່ພະແນກໃດ? ຕອນແລກເສີບ. ຕອນແລກເສີບກ່ອນ. ແມ່ນ ຮັບ ວ່າງແລ້ວກໍຮັບລູກຄ້າຊ່ອຍກັນຫຍັງແບບຊີ້ນະ. ພໍ 3 ທຸ່ມລົງໄປລ້າງຈານອີກ. ຫຼາຍພະແນກຢູ່ເດ້. ແລ້ວເສີບ ແລ້ວກໍລ້າງຈານ ຮັບລູກຄ້າຫັ້ນແຫຼະ. ຮັບລູກຄ້າ. ແລ້ວພະແນກເຮັດກິນເດ? ເຮັດກິນກໍມີເຖົ້າແກ່ເຮັດເອງ. ອໍ ເມຍເຮັດກັບລູກເຂີຍ. ເພິ່ນເປັນພໍ່ຄົວແມ່ຄົວເອງເລີຍ. ແມ່ນ. ເຈ້ເຮຍນະ. ເຮຍນະ ເຮຍກັບລູກເຂີຍກໍເຮັດລາບເຮັດກ້ອຍຈັ່ງຊີ້ນະ ຂອງຍ່າງ. ເຈ້ຕຳບັກຫຸ່ງ. ຕຳບັກຫຸ່ງພີ່ນ້ອງ ເປັນຮ້ານອາຫານແບບ ຮ້ານອາຫານ ເປີດກາງຄືນບໍ່ ຄືເປີດກາງເວັນ? ເປີດກາງຄືນ ແຕ່ 4 ໂມງ. 4 ໂມງແລງ. 4 ໂມງແລງຫາທ່ຽງຄືນ. ຫາທ່ຽງຄືນ. ປ້າ ລູກຄ້າກໍຫຼາຍບໍ່? ຫຼາຍ ສະໄໝແຕ່ກີ້ນະຫຼາຍ ແຕ່ 30 ປີກ່ອນນະຫຼາຍ. ຈົນວ່າເຫຍົາພຸ້ນແຫຼະເນາະ ເພື່ອແລ້ວ ເພາະວ່າ ຖ້ວຍນີ້ສາມ ກະຫຼັງຈາກທີ່ວ່ານ້ອງເພິ່ນໄປເຮັດງານໄດ້ 5 ປີ ກະຈົນໄດ້ເປັນແມ່ຄົວຕຳບັກຫຸ່ງເນາະພີ່ນ້ອງ. ກະເຮັດອັນ ກໍເພິ່ນຊິໄດ້ມານີ້ກະຄືໂຄວິດລະບາດເນາະ. ແມ່ນ. ກະຄືປີ 2020 ເນາະ. ແມ່ນ. ປີ 2020 ເດ້ເນາະ ໂຕມານະ. 2020. 2020 ແລ້ວປີກາຍນີ້ເນາະ. ເພາະວ່າໂຄວິດລະບາດເພິ່ນຈັ່ງໄດ້ມາເນາະ ເພາະວ່າເຈ້ກັບເຮຍເພິ່ນກະປິດກິດຈະການ ຫຼືວ່າເພາະວ່າມັນເປັນຮ້ານອາຫານນີ້ເນາະ. ແມ່ນ. ມັນເປີດບໍ່ໄດ້. ເປີດບໍ່ໄດ້ ເພາະວ່າເປັນກາງຄືນນຳເນາະ. ແມ່ນ. ອີກຢ່າງເພິ່ນກໍແກ່ແລ້ວ ໃຫ້ແຕ່ມີສອງຮ້ານໄງ. ແລ້ວອີກຮ້ານໜຶ່ງເພິ່ນກໍ ແລ້ວກໍເຫຼືອອີກຮ້ານໜຶ່ງໃຫ້ລູກສາວກັບລູກເຂີຍ ເຮັດກໍບໍ່ເຕັມທີ່ຄືແຕ່ກ່ອນ. ແມ່ນ. ຄັນແມ່ນເວົ້າແລ້ວກໍເນາະ ກໍພະຍາດໂຄວິດເນາະ ກ່ອນທີ່ວ່າເພິ່ນຊິໄດ້ກັບບ້ານກັບເຮືອນ ກໍຄືເພິ່ນກໍອອກມາແຕ່ກີ້ນັ້ນ ແບບວ່າກໍໄປເຮັດງານໃນຫັ້ນ ກໍຄືວ່າຖ້າບໍ່ປິດຮ້ານກໍຊົງຊິຢູ່ໃນຫັ້ນຫັ້ນແຫຼະພີ່ນ້ອງ. ແມ່ນ. ຈົນວ່າປິດຮ້ານເນາະ ປິດຮ້ານແລ້ວເພິ່ນກໍໄດ້ມາບ້ານມາເຮືອນເນາະພີ່ນ້ອງ. ຕັ້ງແຕ່ປີ 2020 ກໍປີນີ້ກໍປີທີສອງແລ້ວເນາະ ໄປມາຍາກ ແລ້ວກໍເຈ້ເຮຍເພິ່ນກໍປິດຮ້ານນຳ ເຮົາກໍໄປ ເຮົາກໍບໍ່ມີງານເຮັດແມ່ນບໍ່? ແມ່ນ. ແລ້ວກໍເລີຍບໍ່ໄດ້ລົງເລີຍເນາະພີ່ນ້ອງ. ກໍການເລົ່າປະສົບການ ກໍທີ່ວ່າເຮັດງານຮ້ານອາຫານນີ້ ມີການແບບວ່າທະເລາະວິວາດກັນບໍ່? ກັບຄົນງານນຳກັນບໍ່? ແບບລູກຄ້າ ຫຼືວ່າຄົນງານນຳກັນກໍມີ. ກໍມັນບໍ່ຄ່ອຍມີແບບຮຸນແຮງ ກໍມີແຕ່ ສ່ວນມາກກໍລູກຄ້າຊິຮ້າຍ ແບບວ່າແບບ ເສີບບໍ່ທັນ ຂອງ ຊ້າແບບຊີ້ນະ. ເສີບບໍ່ທັນ ລູກຄ້າມັນຫຼາຍເນາະ ກໍແບບຄົນເຮັດໃນຄົວກໍມີແຄ່ສອງສາມ ທັງຄົນຕຳ ຕຳ ແບບວ່າຟ້າວຢາກກິນເຂົ້າ ຫິວແຮງເນາະ ປະມານນີ້. ຄົນເພິ່ນຫຼາຍເຕັມ. ກໍຊິມີປະມານ ານນັ້ນ ແຕ່ບໍ່ຮຸນແຮງເນາະພີ່ນ້ອງ. ເພິ່ນບໍ່ເຄີຍພໍ້ເຫດການຮຸນແຮງຈັກເທື່ອແບບນີ້ເນາະ ບໍ່ເຄີຍພໍ້ສຸກ ແຕ່ສ່ວນໜ້ອຍລະທີ່ຊິມີລູກຄ້າແບບນີ້ ສ່ວນຫຼາຍກໍດີໆທັງນັ້ນແຫຼະ. ເຖິງວ່າເຮັດງານກາງຄືນເນາະ ອັນນີ້ປະສົບການທີ່ເຮັດງານຢູ່ກຸງເທບເນາະພີ່ນ້ອງ ກໍບໍ່ມີການທະເລາະວິວາດແບບວ່າຮຸນແຮງ ກໍມີກໍທຳມະດາທີ່ວ່າເຮົາເສີບບໍ່ທັນ ແຕ່ອັນນີ້ກໍປະມານນີ້ເນາະພີ່ນ້ອງ. ແລ້ວເຮັດງານນີ້ປະມານຊ່ວງ 4 ໂມງແລງນີ້ແມ່ນມາເປີດຮ້ານແມ່ນບໍ່? ຄືຕຽມຂອງທຸກຢ່າງ ຕຽມຂອງ ຕື່ນມາຕຽມຂອງຕັ້ງແຕ່ທ່ຽງ ທ່ຽງກາງເວັນ ທ່ຽງກາງເວັນ 12 ໂມງ ແລ້ວກະພາຍໃນອັນ 12 ໂມງຫາ 4 ໂມງໃຫ້ມັນແລ້ວ ໃຫ້ຈັດຮ້ານໃຫ້ແລ້ວ ຮ້ານນີ້ໃຫ້ໄດ້ແລ້ວເບິດ ແມ່ນ ຂາຍໄດ້ເລີຍ 4 ໂມງນີ້. ອໍ ກໍຂາຍແບບຊິວໆໄປຮອດທ່ຽງຄືນ ແມ່ນ ແລ້ວກໍປິດ. ບາງມື້ກໍບໍ່ຊິວ ບາງມື້ກໍບໍ່ຊິວ ບາງມື້ກໍບໍ່ໄດ້ກິນຮອດເຂົ້າ ໂອ້ ໄດ້ກິນເທື່ອດຽວຕອນ 5 ທຸ່ມ. ປ້າ ຕິງແບບ ຕອນລູກຄ້າອອກເບິດ ລູກຄ້າຫຼາຍເນາະ ແມ່ນ ແບບວ່າຕອນຊ່ວງກ່ອນໜ້າໂຄວິດອັນນີ້ເນາະ ແມ່ນ ພີ່ນ້ອງ ແມ່ນ ແລ້ວບາດນີ້ເພິ່ນກໍໄດ້ປິດກິດຈະການ ແລ້ວກໍເຖົ້າແກ່ເພິ່ນກໍມາສົ່ງຮອດມຸກດາຫານເນາະ ແມ່ນ ກໍຂອບພະຄຸນເພິ່ນຜ່ານອັນນີ້ ຂອບຄຸນຫຼາຍໆເດີ ຮ້ອງເພິ່ນກໍປ້າກັບເຈ້ ອໍ ເພິ່ນເມດຕາ ໂດຍ ເພິ່ນຮັກແພງຄືລູກ ເພິ່ນເປັນຄົນຍະໂສນີ້ເນາະ ໃກ້ໆເຮົານີ້ເອງເນາະ. ໂອ້ ຮ້ອງເພິ່ນກໍປ້າ ປ້າ ກໍຂອບຄຸນຫຼາຍໆເນາະ ຖ້າເຫັນຄລິບນ້ອງສົມເພິ່ນກໍຝາກກົດໄລກົດແຊແດ່ເດີ ເຈ້ກັບເຮຍກັນເນາະ ເວົ້າຢູ່ເພິ່ນວ່າ ມາບ້ານກໍ ຂອງເພິ່ນກໍເຖົ້າແລ້ວເນາະ ບໍ່ເຄີຍລືມດອກ ມາບ້ານກໍມາປູກຜັກ ເຮັດຕາມພາສາຄົນບ້ານນອກຫັ້ນແຫຼະເນາະ. ເພິ່ນມາກໍເວົ້າຮັກ ແຕ່ລະມື້ຢູ່ກຸງເທບກໍເຮັດກິນ ແລ້ວກໍເພິ່ນກໍຊື້ຂອງມາແຕ່ລະຕະຫຼາດແບບບ້ານເຮົາ ແລ້ວກໍມາເຮັດກິນນຳກັນ. ໂດຍ ຢູ່ແບບຄອບຄົວແບບນີ້ເນາະ ຄອບຄົວ. ກະສຸດທ້າຍນີ້ກະຝາກກົດໄລກົດແຊ ກົດ Subscribe ນ້ອງເພິ່ນແດ່ເດີພີ່ນ້ອງ ເປັນແນວໃດກໍຝາກເປັນກຳລັງແຮງໃຈໃຫ້ເພິ່ນເນາະ ກໍຄືຊ່ອງເພິ່ນກໍຊື່ຊ່ອງນາຄິນແສງສົມເນາະພີ່ນ້ອງ ກໍຢ່າລືມກົດ Subscribe ກົດກະດິ່ງໃຫ້ແດ່ເດີພີ່ນ້ອງ ເພາະວ່າເພິ່ນກໍກຳລັງເລີ່ມຫັດເຮັດຫັດທຳເນາະ ຖ້າມີສິ່ງໃດບໍ່ສົມມາພາຄວນ ຫຼືວ່າຢາກຕິຢາກຊົມແນວໃດກໍເຊີນໄດ້ເນາະພີ່ນ້ອງ. ກະຄລິບນີ້ສາວລາວກໍຊິໄດ້ອຳລາພາຈາກພີ່ນ້ອງໄວ້ພຽງເທົ່ານີ້ແຫຼະເນາະ ຝາກກົດໄລກົດແຊແດ່ເດີພີ່ນ້ອງ ພໍ້ກັນຄລິບໜ້າເນາະ ສາວສົມຊິພາໄປທາງໃດກໍ ໄປຕິດຕາມໄດ້ເລີຍພີ່ນ້ອງ ພາໄປຕິດຕາມເພິ່ນເນາະ. ຄລິບນີ້ກໍບາຍບາຍເລີຍເດີພີ່ນ້ອງ ບາຍບາຍ. ອັນນີ້ກໍຄືເລົ່າປະສົບການທີ່ຢູ່ກຸງເທບໃຫ້ຟັງເນາະພີ່ນ້ອງ ແມ່ນ ທີ່ສາວລາວໄປທຳງານ ປະສົບການ 5 ປີໄດ້ຫຍັງແດ່ເນາະ ຈາກກຸງເທບເນາະ ກໍຄືເພິ່ນໄດ້ເລົ່າໄປແລ້ວ ກໍໄດ້ຄວາມອົບອຸ່ນ ແບບວ່າເປັນພີ່ເປັນນ້ອງເນາະ ແມ່ນ ໄດ້ຄວາມມິດເນາະ ໄດ້ມິດສະຫາຍ ແມ່ນ ຫຼືວ່າໄດ້ທີ່ແບບບໍ່ໄດ້ແບບວ່າເປັນເຈົ້ານາຍກັບລູກນ້ອງ ຄັນເວົ້າເພິ່ນ ແມ່ນ ເຖິງເຈົ້ານາຍກໍຄື ກັນເອງ ເປັນກັນເອງ ແລ້ວກໍ ບໍ່ເຄີຍຖືແບບ ເອື້ອເຟື້ອເຜື່ອແຜ່ ເພິ່ນເວົ້າມາຕະຫຼອດເລີຍວ່າບໍ່ເຄີຍຄິດຫຍັງອື່ນ ຄິດເຫັນເປັນລູກເປັນຫຼານ ໂດຍ ກໍດີເນາະ ທີ່ເພິ່ນໄປຕົກທີ່ໝ່ອງດີແບບ ແມ່ນ ເປັນກັນເອງ ກໍຮັກປະເທດໄທຫຼາຍໆ ເພິ່ນວ່າເນາະ ກໍຍັງຄິດຮອດຄິດເຖິງຄືເກົ່າ ແມ່ນ ໂຄວິດຊາເພິ່ນກໍຊິໄປ ໄປຄືເກົ່າ ໄປຄືເກົ່າເນາະ ບາຍບາຍແລ້ວເດີພີ່ນ້ອງ ໂຄວິດຊາຈັ່ງສາວສົມຊິໄປຢ້ຽມກຸງເທບອີກເນາະ.